ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນ ເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ. ຂໍຮ້ອງເພງຊາດກ່ອນເນາະ. ທ່ອນຂໍຮ້ອງມາຢູ່ທຸກມື້ໃດ໋ລາວນະ. ຂໍຮ້ອງໃຫ້ລາວກ່ອນເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກໂຮມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເຂດເກສາ ໂຮມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຍັງຄໍແຫບຢູ່ເນາະພີ່ນ້ອງ. ຕາກແດດ ຕາກຝົນ ຕາກລົມ ເສົາອາທິດກໍບໍ່ໄດ້ພັກຜ່ອນພີ່ນ້ອງ. ແຕ່ວ່າມື້ນີ້ກໍໂອເຄ ວານນີ້ກໍໂອເຄແຫຼະ ມັນໜາວມາຄືນອີກໜ້ອຍໜຶ່ງ. ມື້ຄືນນີ້ກໍໜາວເພາະວ່າຝົນຊິຕົກ. ແຕ່ວ່າຄັນຝົນຕົກຫັ້ນນະ ສະບາຍດີແກ້ວເມັກ salut salut tout le monde. ບາດນີ້ຜັກມັນກໍຂຶ້ນມາງາມ ໝາກຖົ່ວໝາກແຕງກຳລັງຂຶ້ນງາມ. ໂອ້ຍ ດີໃຈປີນີ້ ມັນກຳລັງງາມ ຊິໄດ້ກິນຢູ່ດອກ. ເພາະວ່າການາດານີ້ປູກຍາກເດ້ ຄັນອາກາດບໍ່ດີກໍບໍ່ໄດ້ກິນໝາກຖົ່ວໝາກແຕງເນາະ. ເຮົາກໍຢາກກິນບ້ານເຮົາ ຢາກຄືບ້ານເຮົາເນາະ ເອົາໝາກແຕງຈິງ ໝາກແຕງອັນ ໝາກແຕງໄທນະມາປູກ ເຂົາຮ້ອງວ່າໝາກແຕງໄທແຕງລາວເຮົານະມາປູກ. ຢາກກິນໝາກແຕງນ້ອຍນະ ຄິດຮອດບ້ານກໍເປັນຈັ່ງຊັ້ນແຫຼະ ຜູ້ເຖົ້າຄິດຮອດບ້ານເນາະ. ເອົາ ພີ່ນ້ອງ ພີ່ນ້ອງບໍ່ຄິດຮອດບ້ານຄືກັນບໍ່ ຜູ້ຢູ່ຕ່າງປະເທດນີ້ນະ? ທາງເມືອງຝຣັ່ງເຮົາເດ ເປັນແນວໃດ? ສະບາຍດີພີ່ນ້ອງເຮົາທາງເມືອງຝຣັ່ງເສດເນາະ ທາງມາກໄຊເນາະ ທາງທ່ານນັ້ນນະ ພີ່ນ້ອງເຮົາຢູ່ທາງເມືອງຝຣັ່ງເນາະ ທາງທ່ານດວງຕາ ທ່ານນັ້ນເພິ່ນເນາະ ແລະກໍຫຼາຍຄົນບໍ່ໄດ້ກ່າວຊື່ກ່າວນາມດອກ ພີ່ນ້ອງເມືອງຝຣັ່ງທາງມາກໄຊເນາະ ທີ່ພາກັນຫຼິ້ນບູນເສບດົນຕີກັນຕຶ້ມໆຢູ່ນັ້ນນະ ມ່ວນກັນຢູ່ນັ້ນນະ ຂໍມ່ວນນຳແດ່ເດີ ຖາມສະບາຍດີເບິດທຸກຄົນ ທັງຜູ້ທີ່ຫຼົງໄຫຼນຳລາວແດງ ແລະ ທັງຜູ້ທີ່ບໍ່ຫຼົງໄຫຼນຳລາວແດງກໍມີ ປົນກັນປະກັນເນາະ ພາກັນຊິບໆຊັບໆ ຜູ້ນິຍົມລາວແດງກໍຊິບຊັບໃສ່ວ່າຜູ້ທີ່ວ່າຕໍ່ຕ້ານເນາະ ຜູ້ຕໍ່ຕ້ານກໍຫຼຽວເບິ່ງຜູ້ລາວແດງກໍເຈັບຕາປາດໆ. ເອົ້າ ແນວໃດກໍຕາມລາວນີ້ນະ ລາວຫຼາຍແບບເນາະ ລາວເສຍຫົວກໍມີ ລາວດີກໍມີ ລາວໂງ່ກໍມີ ລາວຈ້າກໍມີ ລາວສະຫຼາດກໍມີເນາະ ພີ່ນ້ອງເນາະ. ແຕ່ແນວໃດກໍຕາມ ແນວໃດກໍລາວຄືກັນຫັ້ນແຫຼະ ແຕ່ວ່າຢາກເວົ້າມື້ນີ້ ຢາກເວົ້າໃຫ້ເຂົ້າໃຈສາເຫດ ຕັ້ງຄຳຖາມໂຕເອງເບິ່ງ. ສະບາຍດີຍາຍຄຳແປງ ເຈົ້າ ຢາກຕັ້ງຄຳຖາມວ່າ ເປັນຫຍັງຄົນລາວຈຶ່ງອົບພະຍົບໄປຕ່າງປະເທດຫຼາຍກວ່າຄົນລາວທີ່ຢູ່ໃນປະເທດ? ຕັ້ງແຕ່ປີ 1975 ມາ ມີຄົນລາວເປັນອົບພະຍົບມາຢູ່ສູນນາໂພ ມາຢູ່ສູນໜອງຄາຍ ມາຢູ່ອຸບົນ ສູນອຸບົນ ມາທົນທຸກທໍລະມານ ມາລົ້ມ ມາຕາຍ ມາຫາຍ ບາງຄົນໂຊກບໍ່ດີກໍຕາຍນຳລຳນ້ຳຂອງ ຖືກເຂົາຍິງຖິ້ມ ຖືກເຂົາມັດແຂ້ງມັດຂາຖິ້ມລົງນ້ຳ ບາງຄົນກໍຖືກຄົນປຸ້ນ ຂ້າມນ້ຳຂອງມາເຂົາປຸ້ນ ເຂົາເອົາເງິນ ຕາຍກັນອຶກກະທຶກໜຶ່ງນອງ. ສະບາຍດີ AI ຂອບໃຈຫຼາຍໆສຳລັບຂໍ້ມູນດີໆທີ່ນຳສະເໜີ. ຢາກທວນຄືນໜ້ອຍໜຶ່ງເດີ ແກ້ວເມັກວ່າ ຄິດຮອດບ້ານເກີດເມືອງນອນຢ່າງບໍ່ເວັ້ນວາຍ. ແມ່ນ ລຸງກໍເຊັ່ນກັນ ສະໜຸກປານໃດ ຈະເລີນປານໃດ ຮັ່ງປານໃດ ກໍບໍ່ເຖາະ ກໍຍັງຄິດຮອດບ້ານໂຕເອງ ຄິດຮອດຍາດຕິພີ່ນ້ອງໂຕເອງ. ອັນນີ້ແມ່ນລາວແທ້ ລາວເຖິງ ລາວຖອງເນາະ. ມັນເປັນແບບນັ້ນ ແລ້ວແຕ່ຜູ້ຊິຄິດ ແລ້ວແຕ່ຜູ້ຊິວ່າ. ແຕ່ວ່າຂ້າພະເຈົ້າຢາກຕັ້ງຄຳຖາມ ຕັ້ງຄຳຖາມກ່ຽວກັບວ່າເປັນຫຍັງພວກເຈົ້າຈັ່ງເປັນອົບພະຍົບ? ບາງຄົນກໍເຂົາບໍ່ໄດ້ຮູ້ໄດ໋. ເພິ່ນຕອບໄດ້ຄຳຕອບ ບໍ່ຈັກວ່າມັນເກີດຫຍັງຂຶ້ນກັບເມືອງລາວ ກໍມາຊື່ໆນີ້ແຫຼະ ວ່າຊັ້ນ ລາງຄົນໃດ໋. ເພິ່ນເຮັດບໍ່ຈັກໃດ໋ ເພິ່ນລືມໃດ໋ ເພິ່ນຫຼົງສະຕິໃດ໋. ເພິ່ນລືມຕອນເພິ່ນທຸກເພິ່ນຍາກຫັ້ນນະ ລືມຕອນເພິ່ນເຈັບເພິ່ນປວດຫັ້ນນະ ເພິ່ນລືມແຫຼະ ລືມ ເພິ່ນຢາກລືມໃດ໋ ເພິ່ນອິກນໍ ອິກຍໍ ເພິ່ນອິຍໍເຣ ວ່າຊັ້ນໄປ. ຢາກປະຕິເສດຄວາມຈິງ ຢາກເວົ້າວ່າໂຕເອງນີ້ດີ ວ່າຊັ້ນໄປ. ແລ້ວກໍຍັງມາຫົວເຍາະເຍີ້ຍວ່າພວກທີ່ວ່າຕໍ່ຕ້ານລັດຖະບານ ພວກທີ່ບໍ່ເຫັນດີນຳລັດຖະບານຜະເດັດການລາວນະ ເພິ່ນກໍຍັງຫັນໜ້າມາປິ່ນປາກເຍາະເຍີ້ຍໄດ້ລາງຄົນ. ໂອ້ຍ ເຊົາໆ ມັນຊິໄດ້ຫຍັງ ຢ່າມາເວົ້າ ເພິ່ນວ່າຊັ້ນເດ້. ເພິ່ນວ່າເພິ່ນດີອີກໃດ໋. ຂ້າພະເຈົ້າກໍມາຕັ້ງຄຳຖາມດຽວນີ້ນະ ຄົນພວກນີ້ມັນແມ່ນໃຜ? ບາງເທື່ອກໍແມ່ນລູກເຈົ້າລູກນາຍໃດ໋ ລູກເຈົ້ານາຍສະໄໝກ່ອນ ທີ່ພໍ່ແມ່ເຂົາທຳຄວາມບໍ່ດີກໍມີ ທີ່ພໍ່ແມ່ເຂົາໃຊ້ອຳນາດບາດເຖື່ອນກໍມີສະໄໝກ່ອນເນາະ. ລຸ້ນລູກເຂົາບໍ່ຮູ້ຈັກຄວາມຈິງເລີຍ. ຕົກມາເປັນອົບພະຍົບ ກໍໄດ້ມາແບບເສັ້ນແບບສາຍ ໄດ້ມາແບບພັກແບບພວກ ໄດ້ມາແບບຜ່ານໂລດ ບໍ່ໄດ້ທຸກໄດ້ຍາກ. ພໍ່ແມ່ມີເສັ້ນມີສາຍ ເປັນເຈົ້າເປັນນາຍ ມານຳເສັ້ນສາຍ ມານຳຊື່ຂອງພໍ່ຂອງແມ່ ລືມໂຕເອງເດ້ນະ. ກະຕັ້ງຄຳຖາມຄືນວ່າເປັນຫຍັງຈັ່ງຈະເປັນອົບພະຍົບຈັ່ງນະ ພີ່ນ້ອງ. ທຳມະດາປະເທດທີ່ເຂົາມີປະຊາທິປະໄຕ ປະເທດເຂົາຈະເລີນ ບໍ່ມີອົບພະຍົບ ບໍ່ມີ. ມີແຕ່ອິມິກຣັງ ຍ້າຍໄປຕາມຜົວຕາມເມຍ ຍ້າຍໄປຮ່ຳໄປຮຽນ ອັນນັ້ນແມ່ນອິມິກຣັງ ຍ້າຍໄປນຳເສດຖະກິດ. ແຕ່ຄົນລາວເຮົານີ້ບໍ່ແມ່ນເດ້ ບໍ່ແມ່ນອິມິກຣັງເດ້. ພວກເປັນອິມິກຣັງນະ ໝາຍຄວາມວ່າ ພວກເປັນຄົນເຂົ້າເມືອງຜິດກົດໝາຍນະ ໝາຍຄວາມວ່າພວກມາພາສປອດ ພວກທີ່ເຂົາກຳລັງ deportation ຕອນນີ້ ພວກທີ່ເຂົາກຳລັງຈັບຢູ່ໃນຄາລິຟໍເນຍນັ້ນ ຈັບໂຍນແມ່ມັນຂ້າມຮົ້ວໄປຟາກເບື້ອງນັ້ນພຸ້ນ. ແລ້ວເປັນຫຍັງຈະມີການປະທ້ວງໃນອາເມລິກາ? ດຽວຊິເລົ່າໃຫ້ຟັງ. ແມ່ນແກວສະຫຼາດ ເມກາໄປສ້າງເຂົາຈະເລີນແລ້ວ ຈະເລີນແລ້ວ ຖິ້ມຄວາມເຈັບແຄ້ນ ລາວເຮົາທົ່ວໂລກຄວນໂຮມກັນ ເຖິງບໍ່ຈະເລີນກໍສະຫງົບດ້ວຍ. ຜູ້ນີ້ຄິດຈັ່ງຊີ້ເນາະ. ຫົວຄິດສ່ຳກົບກໍມີເດ້ຄົນເຮົາເນາະ ຟັງດີໆເດ້. ບໍ່ແມ່ນຫົວຄິດບໍ່ມີແນວເຂົ້າໃຈເດ້. ບໍ່ຈັກຄວາມເຈັບຄວາມປວດ ບໍ່ຈັກວ່າຊາດໂຕເອງມັນເກີດຫຍັງຂຶ້ນ ໄຟໄໝ້ບ້ານໂຕເອງມັນເກີດຫຍັງຂຶ້ນ ບໍ່ຮູ້ຈັກ. ລາງຄົນບໍ່ຮູ້ຈັກ ກ່ອນເຈົ້າຊິໜີຈາກເຮືອນນີ້ ໄຟໄໝ້ບ້ານເຈົ້ານະ ພໍ່ແມ່ລົ້ມຕາຍ ລູກລົ້ມຕາຍນະ ມັນຊິບໍ່ໜີບໍ່ຄົນ? ມັນກໍຕ້ອງໜີ ສາເຫດມັນເດ້. ຂ້າພະເຈົ້ານີ້ແປວ່າເປັນຄົນທີ່ວ່າໜີຊ້າກວ່າໝູ່. ແມ່ນຕັ້ງແຕ່ວ່າຂ້າພະເຈົ້າມີພາສປອດເດີ ມີພາສປອດໄປຝຣັ່ງເສດພີ່ນ້ອງ. ສຳລັບໂຕຂ້າພະເຈົ້າມີພາສປອດ. ທ້າວທູດ ອອກໂດໂນ ອຳບາສາເດີ ສະໄໝແຕ່ກ່ອນ ສູນກິວເຕີແຣນຝຣັ່ງເສດຫັ້ນນະ ມາຊາໂຕນະ ຂ້າພະເຈົ້າໄປນອນກິນເຂົ້າຊິ ໄດ້ເງິນເດືອນພ້ອມຢູ່ຫັ້ນນະ ເຫັນບໍ່? ຢູ່ເຊໂນຂ້າພະເຈົ້າກໍມີເງິນກິນທຸກເດືອນ ເດືອນລະ 10,000 ກວ່າກີບຂ້າພະເຈົ້າໄດ້ ເດືອນລະ 20,000 ກີບ. ເປັນນັກຮຽນຢູ່ເດ້ ຂ້າພະເຈົ້າມີເງິນເດືອນແລ້ວ ເພາະວ່າພໍ່ລ້ຽງໃຫ້ເດ້ ໃຫ້ທຸກເດືອນ ມີເງິນກິນ. ບາດເຂົາກັບບ້ານ ເຂົາກໍເຮັດພາສປອດ ເຮັດວີຊາໃຫ້ພ້ອມ ເຂົ້າຝຣັ່ງເສດໄດ້ສະບາຍ ຂ້າພະເຈົ້ານີ້ນະ ຊິໄປຮຽນຕໍ່ກໍໄດ້ນະ. ແຕ່ເປັນຫຍັງຂ້າພະເຈົ້າບໍ່ໄປ? ຂ້າພະເຈົ້າຮັກຊາດ ຮັກແຜ່ນດິນ ຮັກບ້ານເກີດເມືອງນອນ ຮັກເຊື້ອຊາດເຜົ່າພັນໂຕເອງ. ຊິເວົ້າໃຫ້ຟັງ 1975 73 74 ນີ້ເລີ່ມມີການເດີນຂະບວນແລ້ວ. 75 ນີ້ມີການເດີນຂະບວນໃຫຍ່ ຜູ້ເດີນຂະບວນກໍບໍ່ແມ່ນໃຜ ແມ່ນນາຍອິນແປງ ນາຍອິນປົງ ນາຍເວດຄຳ ອີກຫຼາຍໆຄົນ. ຂ້າພະເຈົ້າຈະໄລ່ສ່ຳນີ້ ເພາະໃຫ້ພວກທ່ານໄດ້ຈື່ເຂົາ. ດຽວນີ້ກໍເມືອຢູ່ລາວຫັ້ນແຫຼະ ນາຍຄຳຮ້ອຍກໍເມືອຢູ່ລາວຫັ້ນແຫຼະ ດຽວນີ້ນະ ເຫັນບໍ່? ມື້ນີ້ຊິເວົ້າເຖິງຄຳຮ້ອຍ ຊິຝາກຮູບໃຫ້ພີ່ນ້ອງລາວເບິ່ງວ່າຄຳຮ້ອຍເປັນແນວໃດ ມາຈາກຈີນແລ້ວໄປຢູ່ໃສ? ນີ້ແຫຼະ ພີ່ນ້ອງຕ້ອງເຂົ້າໃຈຟັງເດີ ວ່າມັນເປັນຫຍັງມັນຈັ່ງເປັນຈັ່ງຊັ້ນ ເປັນຫຍັງບ້ານແຕກສະແຫຼກຂາດ ເປັນຫຍັງຄົນລາວຈັ່ງຜິດກັນ ເປັນຫຍັງແກວຈັ່ງມາຄອງລາວ. ຢູ່ດີໆມັນຊິເປັນບໍ່? ປະເທດລາວເຮົາເປັນປະເທດເອກະລາດ ໄດ້ເອກະລາດແມ່ນບໍ່ຍາລຸງໂພ? ຂຽນວັນທີໃຫ້ເຂົາແດ່ ວັນທີໄດ້ເອກະລາດ. ຝຣັ່ງເສດມອບໃຫ້ເອກະລາດແກ່ລາວ. ພະເຈົ້າແຜ່ນດິນສົ່ງຕົວແທນໄປເຊັນສັນຍາຮັບເອົາເອກະລາດຈາກຝຣັ່ງເສດ. ມີສັນຍາ Protectorat Français ເອກະລາດຂອງລາວ. ມີເຊັນສັນຍາໃດ໋. ພີ່ນ້ອງ ລຸງໂພຂຽນບອກເຂົາເຈົ້ານີ້ເດີ. ແລ້ວຄົນລາວເຮົາຢູ່ໃນການສ້າງປະເທດຂຶ້ນມາ, ສ້າງກອງທັບຂຶ້ນມາ, ສ້າງລະບົບການປົກຄອງຂຶ້ນມາ ຫຼັງຈາກໄດ້ເອກະລາດ ແລະ ເປັນໂຕເອງແລ້ວ. ມັນເປັນແນວໃດພີ່ນ້ອງ? ຫຼັງຈາກສົງຄາມໂລກຄັ້ງທີສອງໄປແລ້ວ, ລາວເຮົາມີການແຊກແຊງຈາກພວກຄອມມິວນິດ. ເພາະວ່າຄອມມິວນິດໂຊວຽດນັ້ນຜິດຫວັງທີ່ບໍ່ໄດ້ເຢຍລະມັນທັງປະເທດ. ມັນຜິດຫວັງບໍ່ໄດ້ເຢຍລະມັນທັງປະເທດ, ມັນໄດ້ແຕ່ເຄິ່ງດຽວ. ມາທາງຝ່າຍນີ້, ທາງເອເຊຍນີ້, ຄອມມິວນິດກໍເອົາໄປເຄິ່ງປະເທດ. ພາກເໜືອເປັນຄອມມິວນິດ, ພາກໃຕ້ເປັນເສລີ. ປະເທດລາວຍັງບໍ່ໄດ້ເປັນຄອມມິວນິດ. ຄອມມິວນິດຫວັງຊິຄອງໂລກເສລີເອົາເບິດ, ຫວັງຈະຍຶດເອົາເບິດ, ຫວັງຈະກືນກິນເບິດ ພີ່ນ້ອງ. ອັນນີ້ແຫຼະພີ່ນ້ອງ, ເລື່ອງຂອງມັນກໍ່ຕົ້ນມາຈາກພວກຄອມມິວນິດ, ກໍ່ຕົ້ນມາຈາກອິດທິພົນຜະເດັດການສະໄໝກ່ອນ, ຜະເດັດການຂອງລຸ້ນນັ້ນ ກັບຜະເດັດການລຸ້ນນີ້. ຈາກຜະເດັດການໂຊວຽດ ກາຍມາເປັນຜະເດັດການຣັດເຊຍ, ປູຕິນ. ເກືອບປະເທດຣັດເຊຍຈະເປັນປະຊາທິປະໄຕແລ້ວ ໃນສະໄໝໂກບາຊອບ ເປີດປະເທດໃຫ້ເປັນປະຊາທິປະໄຕແລ້ວ, ປ່ຽນທຸງແລ້ວ, ຈາກທຸງກາກຽວຄ້ອນຕີມາເປັນທຸງຣັດເຊຍທຸກມື້ນີ້. ຢູ່ໃນຂະເໝນ, ຈາກຂະເໝນແດງ, ຂະເໝນແດງລົ້ມສະຫຼາຍ, ກາຍມາເປັນຂະເໝນປະຊາທິປະໄຕ, ກາຍມາເປັນຂະເໝນ ລາຊະອານາຈັກກຳປູເຈຍ, ເອົາທຸງລາຊະອານາຈັກກຳປູເຈຍກັບຄືນມາ ປົກຄອງບາດນີ້ມີຫຼາຍພັກການເມືອງຂະເໝນ. ແຕ່ອີກຕໍ່ມາບໍ່ນານ ຖືກແກວຮາໂນ້ຍຊັກໃຍຮຸນເຊນ ໃຫ້ທຳລາຍພວກປະຊາທິປະໄຕ, ໃຫ້ເຫຼືອແຕ່ຮຸນເຊນຜູ້ດຽວ. ໂລກກໍຜິດຫວັງ, ຝຣັ່ງເສດກໍຜິດຫວັງ, ນານາຊາດກໍຜິດຫວັງ, ການາດາຜິດຫວັງຫຼາຍກວ່າໝູ່, ເພາະການາດາຊ່ວຍເຫຼືອຂະເໝນຫຼາຍທີ່ສຸດໃນເວລານັ້ນ. ຢາກໃຫ້ການາດາ, ຢາກໃຫ້ຂະເໝນເປັນປະຊາທິປະໄຕ. ລາວເຮົາເດ? ລາວເຮົານີ້ເຂົາຢາກໃຫ້ປ່ຽນໄປແບບນຸ້ມນວນ, ເຂົາບໍ່ຢາກໃຫ້ມີການເຂັ່ນຂ້າຮາວີ. ເຂົາຮູ້ຢູ່, ຝຣັ່ງເສດກໍຮູ້ຢູ່. ເວລາລາວແດງເຂົ້າມານີ້ ມັນເຕະຫົວຝຣັ່ງເສດອອກຕໍ່ໜ້າຕໍ່ຕາ. ຂ້າພະເຈົ້າເຫັນກັບໜ້າກັບຕາ. ຝຣັ່ງເສດຢູ່ໂຮງໝໍເຊໂນ ມີດັອກເຕີເອລເຊນູ, ດັອກເຕີມາຊາໂຕ, ຫຼາຍໆຄົນພີ່ນ້ອງ, ດັອກເຕີເຫຼົ່ານັ້ນທີ່ມາເຮັດວຽກຢູ່ລາວ, ເຂົາເຕະອອກໄປ, ໄລ່ອອກໄປ, ຈັບຂຶ້ນລົດຄືໝູຄືໝາ, ປືນທັງ, ອຸ້ມຂຶ້ນລົດ ໃຫ້ໜີໄປ, ໄປຊົນຢູ່ໂບດຝຣັ່ງເສດ, ໂບດຄຸນແມ່ ຢູ່ສະຫວັນນະເຂດ. ຂ້າພະເຈົ້ານຳໄປເບິ່ງ, ນຳໄປເອົາເງິນເດືອນພີ່ນ້ອງ, ເງິນເດືອນເດືອນສຸດທ້າຍ 20,000 ກີບ, ຂ້າພະເຈົ້ານຳໄປເອົາ. ເພາະວ່າດັອກເຕີໂຣເລບອກໃຫ້ຈ່າຍເງິນເດືອນໃຫ້ຂ້າພະເຈົ້າເດືອນລະ 20,000, ຂ້າພະເຈົ້າກໍນຳໄປເອົາ, ໄດ້ເງິນ, ນຳໄປເອົາເງິນນຳຝຣັ່ງຢູ່ໂບດນັ້ນແຫຼະ. ຂ້າພະເຈົ້າຈຳໄດ້ທີ່ສຸດພີ່ນ້ອງ. ຫຼັງຈາກນັ້ນແລ້ວ ຊາດບ້ານເມືອງເຮົານັບມື້ຮ້ອນເຮັງຂຶ້ນມາ. ຫຼັງຈາກເຂົາຍຶດໂຮງໝໍເຊໂນມາເປັນຂອງເຂົາແລ້ວນະ, ເຂົາເຕະຝຣັ່ງໜີໄປແລ້ວ. ຕາມບ້ານຕາມເຮືອນພີ່ນ້ອງ ຟັງເອົາເດີ. ສະເດັດເຈົ້າບຸນອູ້ມ ນາຈຳປາສັກ ເຊັນຮັບເອກະລາດ ວັນທີ 19 ເດືອນ 7 1949 Au Palais de l'Élysée à Paris en France. ແມ່ນ ເຫັນບໍ່? ເຈົ້າບຸນອູ້ມ.